ມາພີ່ນ້ອງ ມາລຸ້ນຍາມມື້ເຊົ້າບັດນີ້ ເປັນຈັ່ງໃດເນາະ ບັດນີ້ຊິໝານຄືຍາມມື້ແລງ. ສ່ວນຫຼາຍເອົາໄປຍາມມື້ແລງ ຍາມມື້ເຊົ້າຍັງງຽບເດ້. ໄປ ມາເບິ່ງກັນວ່າຊິພໍໄດ້ປີ້ງຢູ່ຕິບໍ່ຍາມມື້ເຊົ້າ. ໄປ ລຸ້ນອ່ອງນ້ອຍກ່ອນ. ມອງຕາມເສັ້ນກ່ອນນີ້ ຕະພຽນຕົວແລກ ຕົວແລກແຮກໝານ. ລຸ່ມພຸ່ມພົ່ວແທ້ເນາະ ຍາກໄປນຳອີນັ້ນ ຄົນເຫັນມາລຸ່ມພຸ່ມພົ່ວ. ອູ້ ນີ້ເຕັມເລີຍ ພຸ້ນນະ ລຽງແຖວກັນເລີຍ. ປາດ ພຸ້ນນະ ເອົາບໍ່ ງາມແທ້ປາ ພຸ້ນນະ ລຽງແຖວກັນເລີຍ. ຂາວ ມັນຕິດເມື່ອກີ້ນີ້ບໍ່ໄຫຼນີ້ ແມ່ນດອກ ຕິດເມື່ອກີ້ມັນບໍ່ໄດ້ພັນໄວປານນີ້. ຂີ້ເດີດ ແລ້ວກໍຈົມມາມອງໆ ເອົາ ນີ້ ເລື້ອຍໆ ພໍໄດ້ປີ້ງໄດ້ປົ່ນຢູ່ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ. ນີ້ແຈ ຂາວຫຼາຍ ຂອງ ສ່ວນຫຼາຍກໍຈະເປັນປາແບບນີ້ແຫຼະເນາະພີ່ນ້ອງ ຂອງແບບປາຂາວພວກນີ້. ບໍ່ໃສ່ຄ້າງຄືນກໍໃສ່ຄືເກົ່າເນາະພີ່ນ້ອງ ອົດໃສ່ບໍ່ໄດ້. ກໍພໍໃສ່ຄ້າງຄືນກໍພໍໄດ້ລຸ້ນໄດ້ຢູ່ໄດ້ກິນຄືເກົ່າຢູ່. ປາມັນກໍຕິດເລື້ອຍໆຢູ່. ເອົາ ເບິດມອງນ້ອຍ ຍັງເຫຼືອເຄິ່ງໜຶ່ງນ້ອຍ. ກໍພໍໄດ້ຢູ່ເດ້ເນາະພີ່ນ້ອງ ໃສ່ຖິ້ມໄວ້ຄ້າງຄືນກໍໄດ້ ດີກວ່າກູ້ເມືອ ແມ່ນບໍ່? ພໍໄດ້ລຸ້ນຢູ່ຄືເກົ່າຫັ້ນລະ ຖ້າໃສ່ກໍໄດ້ ພຽງແຕ່ຊິໝັ່ນລຸກມາກູ້ບໍ່ແຄ່ນັ້ນລະ. ໄປລຸ້ນມອງໃຫຍ່ ຍັງເຫຼືອມອງນ້ອຍອີກເຄິ່ງໜຶ່ງ ສັ້ນໆດອກ ເອົາໄປກາງໄວ້ນັ້ນ. ໄປລຸ້ນ. ອີກອັນ ມອງນ້ອຍອີກສັ້ນໆ ມັນຕັດອອກແລ້ວກໍເລີຍບໍ່ໄດ້ຕໍ່ໃສ່ກັນ. ປາ ໂອ້ ຊິຫຼຸດແຫຼະ ຫອຍເຊີຣີ. ຫອຍເຊີຣີນີ້ປ່ອຍມັນ ປ່ອຍມັນດູ. ໂອ້ຍ ກຸ້ມເອົາມອງ. ອັນໃດລະ? ປາເຂັງ ເຊັບປະກອງດອງເບິດເຂັງ. ນີ້ມອງກັນຊັ້ນ ໄດ້ປາເຂັງສອງໂຕ ປາຂາວໂຕໜຶ່ງ ປາບູນະ ປາບູໂຕໜຶ່ງ. ອັນນີ້ມັນສັ້ນໆໜຶ່ງພີ່ນ້ອງ ອັນນີ້ແບບວ່າສຳລັບທີ່ເຮົາເອົາກັດໄວ້ແລ້ວກໍໄລ່ປາຫັ້ນນະ. ໄປລຸ້ນມອງໃຫຍ່ແລ້ວບັດນີ້. ຈັ່ງໃດນໍ ຍາມມື້ເຊົ້ານີ້. ນ້ອງເອີຍ ໝານກະປູບາດນີ້ ຍາມມື້ເຊົ້າ ມີແຕ່ກະປູພຸ້ນນະ ສາມໂຕ. ໃບໄມ້ກໍພໍແລ້ວ ມອງໃຫຍ່ນີ້ແຫຼະ ຍອມ ໃບໄມ້ຫຼາຍແຮງ. ໂອ້ຍ ຕອນເຊົ້າກໍເປັນງຽບໆ ກໍຕອນແລງແລ້ວລະພີ່ນ້ອງ. ປາກົດໂຕໜຶ່ງ ປາກົດນີ້ບໍ່ຄ່ອຍມີເດ້ ຂອງແຖວນີ້ນະ ໂດນຈະເຫັນເທື່ອໜຶ່ງ ມັນບໍ່ຄ່ອຍມີ. ໃສ່ເບັດກໍໄດ້ໂຕໜຶ່ງ ແຕ່ນັ້ນ ພີ່ນ້ອງຈຳໄດ້ບໍ່? ເບັດ ໃສ່ເບັດນະ ໄດ້ໂຕໃຫຍ່ໂຕໜຶ່ງ ກະແລ້ວເລີຍ. ແລ້ວກະໃສ່ມອງກະໄດ້ຢູ່ປະປາຍ ແບບບໍ່ກີ່ໂຕນະ ຄ່ອຍມີ. ພຸ້ນນະ ຢູ່ພຸ້ນພີ່ນ້ອງ ໂຕໜຶ່ງຢູ່ແຈພຸ້ນ ປາມັນຕິດຢູ່ແຕ່ແຈ. ຕະພຽນ ງາມຢູ່ນີ້. ອຸ້ຍ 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 ອຸ້ຍ. ໄດ້ສອງໂຕ ຍາມມື້ເຊົ້າປາກົດໂຕໜຶ່ງ ຕະພຽນໂຕໜຶ່ງ. ຕື່ມກັນຕອນແລງ ພໍໄດ້ຕື່ມກັນ ວາງໄວ້ກໍພໍໄດ້ລຸ້ນ ພໍໄດ້ຕື່ມກັນເນາະພີ່ນ້ອງເນາະ. ດີກວ່າກູ້ເມືອຄືວ່າແຫຼະ ເຮົາໄປຕອນແລງກໍຫຼາຍໂຕແລ້ວເນາະ. ຊ່ວງນີ້ຫັ້ນ ຕອນເຊົ້ານີ້ບໍ່ຄ່ອຍມ່ວນປານໃດ ບໍ່ຄ່ອຍໄດ້ລຸ້ນປານໃດ ເພາະວ່າເຮົາເອົາຕອນແລງໄປແລ້ວສ່ວນຫຼາຍນະ. ສ່ວນຫຼາຍຊ່ວງນີ້ນະ ຈະເອົາແຕ່ຕອນແລງໄປເລີຍ. ໄປເມືອບັດນີ້ ພໍໄດ້ຕື່ມກັນຢູ່ແລ້ວລະ. ພີ່ນ້ອງ ຮອດເຮືອນຮອດຊານລະ ປາກໍໄດ້ ມັນກໍພໍໄດ້ຢູ່ໄດ້ກິນຄືເກົ່າເນາະ. ເຮົາປ່ອຍໄວ້ກໍດີກວ່າກູ້ມາຄືວ່າລະ. ມອງໃຫຍ່ກໍໄດ້ສອງໂຕ ປາກົດ ດົນໆເຫັນເທື່ອໜຶ່ງ ປາກົດກໍໄດ້ ປາຕະພຽນ. ເອົາ ຕື່ມກັນ ຕອນແລງກໍເອົາມາໄດ້ຫຼາຍໂຕແລ້ວ ຕື່ມກັນນີ້ລະ. ຫາກໍພໍໄດ້ຢູ່ໄດ້ກິນຢູ່. ມາປົດບັດນີ້. ນ້ຳ ພີ່ນ້ອງ ປົດແລ້ວລະ ຜົນປະກອບການເຮົາໄດ້ຫຼາຍ ກໍພໍໄດ້ຢູ່ໄດ້ກິນຢູ່ຄືເກົ່າ. ລວມທັງໄປລວມໂຕຕອນແລງຫັ້ນ ຄົວໄວ້ໃນຕູ້ເຢັນ ແລ້ວກໍຕອນເຊົ້ານີ້ກໍໄດ້ຫຼາຍເຕີບແລ້ວ. ປາດຸກທະບຽວກໍຂັງໄວ້ໄດ໋ ໄວ້ປົ່ນໄວ້ຫຍັງ. ນີ້ໄດ້ປາກົດມາເພີ່ມ. ປາກົດນີ້ຂັງບໍ່ໄດ້ເນາະພີ່ນ້ອງ ແມ່ນບໍ່? ມັນຕຸຍໄວ. ຖ້າຕິດຕາມຄລິບຕໍ່ໄປວ່າເຮັດເມນູໃດເຮົາ. ກິນປາຢູ່ເບິດປີແລ້ວ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍ ອອກໄປຫາກໍໄດ້. ສຳລັບຄລິບນີ້ກໍຂໍຕົວລາໄປກ່ອນເນາະພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າ. ສະບາຍດີ.